ມາ ສະບາຍດີເນາະ ສະບາຍດີນ້ອງສາວ PCP ລາວເບິດທຸກຄົນເນາະ ສະບາຍດີນ້ອງຜູ້ທີ່ມີໃຈມັກຮັກກ່ຽວກັບ PCP ເນາະ ສະບາຍດີອ້າຍນ້ອງລູກຄ້າ FC ເບິດທຸກຄົນເນາະ. ລວມເດືອນແລ້ວເນາະ ເຮົາບໍ່ໄດ້ເຮັດຄລິບວິດີໂອລົງຊ່ອງ YouTube ໃຫ້ຜູ້ຕິດຕາມເນາະ ເພາະວ່າທາງພໍ່ຄ້າກະເປັນ ເກີດອຸບັດຕິເຫດເນາະ ທາງລົດຍົນ ເຈັບໜ້ອຍໜຶ່ງ ພັກຜ່ອນປະມານເດືອນໜຶ່ງນີ້ແຫຼະເນາະ. ມື້ນີ້ກະພໍລຸກໄດ້ນີ້ແຫຼະເນາະ ມາເຮັດຄລິບໃຫ້ອ້າຍນ້ອງເນາະ ຈັກໜ້ອຍອ້າຍນ້ອງວ່າຫ່າງຫາຍໄປດົນ ຂາດຄວາມເຊື່ອໝັ້ນເນາະ. ແລ້ວກະມີລູກຄ້າບາງຄົນເນາະ ທີ່ສັ່ງເຄື່ອງນຳເຮົາໄປກະລ່າຊ້າແດ່ໜ້ອຍໜຶ່ງເນາະ ເຮົາກໍຂໍໂທດຂໍອະໄພເນາະ. ບາງບອກກະແມ່ນທັນ ບາງບອກກະແມ່ນສົ່ງບໍ່ທັນເນາະ. ທີ່ຍັງສົ່ງບໍ່ທັນກະມີຫຼາຍຢູ່ເນາະ ຫຼັກໆແລ້ວແມ່ນຂອງອ້າຍເພິ່ນຢູ່ທາງບໍ່ແກ້ວ ເພິ່ນສັ່ງ MC MC ບໍ່ເອົາສູບນີ້ແຫຼະເນາະ ຕອນນີ້ຍັງສົ່ງໃຫ້ເພິ່ນຍັງບໍ່ທັນເນາະ ເນື່ອງຈາກມັນລ່າຊ້າຫຼາຍອັນຢູ່ເນາະ ກໍຂໍໂທດຂໍອະໄພອ້າຍເພິ່ນຫຼາຍໆເດີ. ມື້ນີ້ເຮົາຊິມາເຮັດຄລິບເນາະ ພໍແຕ່ລຸກໄດ້ແຫຼະເນາະ ແຂນເບິ່ງນີ້ຍັງໃຊ້ການບໍ່ໄດ້ເລີຍເນາະ. ເຮົາຊິມາເຮັດຄລິບຣີວິວຝັກຕໍເນາະ ໂຕນີ້ເນາະ ເປັນຝັກຕໍງານໄຊງ່ອນເນາະ ປີ 2025 ເນາະ. ອ້າຍນ້ອງຫຼາຍໆຄົນກໍໜ້າຈະໄດ້ຍິນສຽງຊື່ໂດຍນາມຝັກຕໍ ຮູ້ຈັກເບິດທຸກຄົນແລ້ວແຫຼະເນາະ ການໃຊ້ງານອີ່ຫຍັງຕ່າງໆກໍໄດ້ເນາະ. ນີ້ເດີ ອົງປະກອບກໍຊິປະມານນີ້ເນາະ ຕາມນີ້ເລີຍເນາະ ອົງປະກອບ. ໂຕນີ້ເປັນງານໄຊງ່ອນເດີ ໂຕນີ້ເດີ ກ້ອງລະເປັນກ້ອງ Discovery ຫຼືວ່າອ້າຍນ້ອງຢາກເອົາກ້ອງ BSA ກໍໄດ້ເນາະ ກ້ອງ BSA ກໍແມ່ນໄດ້ຕື່ມເງິນເນາະ. ກ້ອງເປັນກ້ອງ Discovery ເກັບສຽງເປັນເກັບສຽງ Gemtech ຖັງຄາບອນເດີ ອ້າຍນ້ອງຢາກຕັດງົບກໍແມ່ນເອົາຖັງອາລູກໍໄດ້ເນາະ. ສ່ວນລາຄາເຄື່ອງລະແມ່ນ ທີ່ເຫັນໆຕາມຮູບນີ້ລະແມ່ນ 11 ລ້ານຖ້ວນເດີ ໄດ້ຄົບຊຸດເນາະ. ສ່ວນອ້າຍນ້ອງຄົນໃດຢາກເອົາກ້ອງ BSA ບໍ ຫຼືວ່າເອົາອັນໃດ ຕັດໂຕໃດ ເພີ່ມໂຕໃດ ແມ່ນໃຫ້ຕິດຕໍ່ມາທາງເບີໂທ WhatsApp ເດີ 95611869 ເນາະ ຕິດຕໍ່ມາລົມກັນໄດ້ ດຽວເຮົາຊິແນະນຳໂຕທີ່ດີທີ່ສຸດໃຫ້ລູກຄ້າເນາະ. ສ່ວນລຳເນາະ ລຳລະມີສອງສາມລຸ້ນເນາະ ອ້າຍນ້ອງມັກລຳລຸ້ນໃດເນາະ ລາຄາຈະຫຼຸດລື່ນກັນປະມານສອງສາມແສນ ສາມສີ່ແສນນີ້ແຫຼະເນາະ ລາຄາແຕ່ລະລຸ້ນເນາະ. ແຕ່ໂຕນີ້ເປັນລຳ XM8 ເດີ ລຳໂຕນີ້ເປັນລຳ XM8 ເນາະ. ໃນລາຄາເຕັມລຳນີ້ ທີ່ເຮົາເອົາລົງນີ້ລະແມ່ນ 11 ລ້ານຖ້ວນເດີອ້າຍນ້ອງເດີ. ວາວເປັນວາວຊີເກັດ ຖັງຄາບອນເນາະ ກິບມືເປັນກິບມືໄມ້ ເຫັນບໍ່ ບໍ່ແມ່ນຢາງເດີອ້າຍນ້ອງເດີ ກິບມືເປັນກິບມືໄມ້ ງາມລະອຽດເລີຍເນາະ ໂຕນີ້ເນາະ ນີ້ເນາະ ກິບມືເປັນກິບມືໄມ້ເນາະ ຕາມຮູບນີ້ເລີຍ. ນອກຈາກລຸ້ນນີ້ແລ້ວເນາະ ຮ້ານເຮົາຍັງມີຫຼາຍໆລຸ້ນເນາະ ຖືວ່າມີຄົບເລີຍ ມີຄົບເບິດທຸກລຸ້ນເນາະ. ອ້າຍນ້ອງມັກລຸ້ນໃດ ບໍ່ວ່າຊິເປັນ MC K2 Tactical ແລ້ວກະຝັກຕໍ Top A ເນາະ Dragon 09 M3 Terminator ແລ້ວກະຂອງຕ່າງປະເທດສະວີເດັນກໍມີ FX Impact ຫັ້ນແຫຼະເນາະ FX Impact ຫັ້ນແຫຼະເນາະ. ອ້າຍນ້ອງຄົນໃດສົນໃຈກໍແມ່ນໃຫ້ຕິດຕໍ່ມາເລີຍເດີ. ຂໍຂອບໃຈ ຕິດຕໍ່ທາງເບີ WhatsApp ເດີ ດຽວເຮົາຊິຝາກໄວ້ເທິງຫົວຂໍ້ ແລ້ວກະຊິອັນນັ້ນເລີຍເດີ ຊິເອົາລົງໃຫ້ອ້າຍນ້ອງ ແລ້ວກໍຕິດຕໍ່ມາທາງເບີໂທນັ້ນເລີຍ. ຂໍຂອບໃຈ.